າະ ແຕ່ມັນກໍຕະຫຼົກມ່ວນຫັ້ນນະ. ມີອັນເດັກນ້ອຍຜູ້ໜຶ່ງ ຄອບຄົວເດັກນ້ອຍສອງແມ່ລູກເນາະ ຢູ່ນຳກັນ. ລາວຫັ້ນເປັນແມ່ຮ້າງແມ່ໝ້າຍຫັ້ນແຫຼະ ຄັນຊິເວົ້ານະ. ແລ້ວລູກຫັ້ນຂີ້ດື້ ລູກຫັ້ນຍາມໃດກໍໄປຫຼິ້ນວັດຕະຫຼອດ ລູກຫັ້ນນະ. ໄປຫຼິ້ນວັດຍ້ອນວ່າມີເຂົ້າຕົ້ມຂະໜົມເດ້ ຄູບາເພິ່ນຊັ້ນຮັກເດັກນ້ອຍເນາະ ເອົາເຂົ້າຕົ້ມຂະໜົມໃຫ້ກິນ. ໄປວັດລະບັງເອີນເຫັນໝາກໄມ້ສຸກມື້ນັ້ນຫັ້ນນະ ເຫັນໝາກມ່ວງສຸກ ເຫັນໝາກມ່ວງສຸກແລ້ວມື້ນີ້ລູກຫັ້ນສຳພັດວ່າຂຶ້ນຕົ້ນໝາກມ່ວງຫັ້ນນະ. ຂຶ້ນແລ້ວມື້ນີ້ບໍ່ນຸ່ງສະລິບ ລູກຫັ້ນນະເນາະ ຕາມພາສາເດັກນ້ອຍຫັ້ນແຫຼະເນາະ 11 12 ປີຫັ້ນນະ ສະລິບລະບໍ່ນຸ່ງ ບໍ່ນຸ່ງລະຂຶ້ນກົກໝາກມ່ວງຫັ້ນແຫຼະ. ຄູບາເພິ່ນລະລົງມາເນາະ ອ້າວ ອີນາງ ມຶງຄືວ່າໄປຂຶ້ນສູງແທ້ ດຽວໄປເຫັນເນາະ ລົງມາໄວ ມື້ໜຶ່ງຕົກໄດ໋ ຂາຫັກ ແຂນຫ້ານໄດ໋ ວ່າຊັ້ນ. ແລ້ວນາງນ້ອຍໆນັ້ນກໍລົງມາ ລົງມາ ລົງມາ ວ່າຊັ້ນ. ລົງມາແລ້ວຈົກເງິນໃຫ້ມື້ນີ້ ຈົກເງິນໃຫ້ນາງນ້ອຍໆຫັ້ນນະ ຈົກໃຫ້ ເອົາ ໄປຊື້ສະລິບນຸ່ງເດີ ວ່າຊັ້ນ ສະລິບກໍບໍ່ມີຫັ້ນນະ ວ່າຊັ້ນ ປະຫີ້ຢູ່ ວ່າຊັ້ນ. ບັດນີ້ຈົກເງິນໃຫ້ໄດ້ປະມານ 20,000 ກີບນີ້ແຫຼະ. ມາແລ້ວມື້ນີ້ມາຫາແມ່ຢູ່ເຮືອນ ມື້ນີ້ມາຫາແມ່ຢູ່ເຮືອນແລ້ວວ່າ ແມ່ ແມ່ ຄູບາເພິ່ນເອົາເງິນໃຫ້ ວ່າຊັ້ນ. ອ້າວ ເປັນຫຍັງຈຶ່ງເອົາເງິນໃຫ້ ວ່າຊັ້ນ. ຄູບາບອກລູກຫັ້ນນະ ໄປຊື້ສະລິບໃຫ້ມານຸ່ງເດີ ວ່າຊັ້ນ. ໂອ້ ວ່າຊັ້ນ ໂອ້ ແມ່ກໍຄິດໃນໃຈແລ້ວບັດນີ້ ລູກກູໄດ້ 20,000 ວ່າຊັ້ນ ກູຊິໄປຕື່ມກ່ອນ ວ່າຊັ້ນ ກູຄືຊິໄດ້ຫຼາຍກວ່ານີ້ ແມ່ເພິ່ນວ່າຫັ້ນນະ. ບັດນີ້ແມ່ເພິ່ນກໍໄປ ບັດນີ້ໄປແລ້ວກໍເຮັດຄືເກົ່າຫັ້ນແຫຼະ ເຫັນລູກເວົ້າໃຫ້ຟັງເນາະ ວ່າລູກໄປເຮັດແນວນີ້ ຂຶ້ນກົກໝາກມ່ວງຈຶ່ງໄດ້ເງິນນະ. ແມ່ເພິ່ນກໍໄປ ໄປແລ້ວມື້ນີ້ໄປຂຶ້ນກົກໝາກມ່ວງຄືເກົ່າຫັ້ນແຫຼະ ກາງເກງໃນເພິ່ນກໍບໍ່ນຸ່ງຫັ້ນແຫຼະ ສະລິບກໍບໍ່ນຸ່ງເນາະ ເພິ່ນກໍນຸ່ງສິ້ນແຕ້ມຫັ້ນແຫຼະ ຄັນຊິເວົ້ານະ ນຸ່ງສິ້ນແຕ້ມຂຶ້ນກົກໝາກມ່ວງ. ບັດນີ້ຄູບາວ່າ ຂຶ້ນບໍ່ຂຶ້ນລະຫຼ້າໄດ໋ ເພິ່ນກໍຮ້ອງເດ້ເນາະ ຍົມກົກໝາກມ່ວງ ຍົມລຳໝາກມ່ວງ ເຮີ້ຍ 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 ເພິ່ນກໍຍົມແຫຼະເນາະ ຢາກໃຫ້ຄູບາມາຫາເດ້. ຄູບາເພິ່ນກໍມາບັດນີ້ ອ້າ ແມ່ນໃຜມາຮ້ອງມານັ່ງແຊວຢູ່ວັດນີ້ເນາະ ວ່າຊັ້ນ. ເດັກນ້ອຍບໍ ຄືວ່າສຽງຜູ້ເຖົ້ານາ ວ່າຊັ້ນ. ຍ່າງໄປກົກໝາກມ່ວງ ແລ້ວລ້ຽວຂຶ້ນໄປບົນເທິງກົກໝາກມ່ວງ ໂອ້ ວ່າຊັ້ນ ດຳກາບສາບ ໂອ້ຍ ມັນເໜືອເສັ້ນຜົມ ມັນເໜືອເສັ້ນຜົມຂຶ້ນມານີ້ນະ. ເຫັນລ້ຽວໄປ ໂອ້ ເຫັນລົດອີເຕົ່າເນາະ ເໜືອເສັ້ນຜົມຕື່ມ ປ້າ ມັນຄືວ່າດຳວ່າດົກດີແທ້ ວ່າຊັ້ນ. ມາ ມາ ລົງມາແມ່ອີນ້ອຍ ມຶງລົງມາ ລົງມານີ້ ມຶງລົງມານີ້ ວ່າຊັ້ນ. ເຮັດຫຍັງ ວ່າຊັ້ນ. ຈົກເງິນໃຫ້ ເອົາ ມຶງໄປຊື້ມີດແທ້ເດີ ໄປແທ້ຂອງມຶງ ຈົກເງິນໃຫ້ 2,000 ກີບ ມຶງໄປຊື້ມີດແທ້ມາແທ້ຂອງມຶງເດີ ວ່າຊັ້ນ. ມຶງຫາຍໃຈຍາກແຮງ ວ່າຊັ້ນ ໄປເມືອ ເມືອເຮືອນມາເດ ວ່າຊັ້ນ. ສຸດທ້າຍໄດ້ເງິນ 2,000 ກີບ ແຮງຮ້າຍກວ່າລູກ. ເອົາ ນິທານເລື່ອງນີ້ກໍໝົດເນາະ ສອນໃຫ້ຮູ້ວ່າ ຄວາມມັກໄດ້ຂອງແມ່ ສຸດທ້າຍບໍ່ໄດ້ຫຍັງຈັກກີບຊ້ຳ. ໄດ້ສອງ